ທ່າອາຫານທຸກຄົນ. ທຸກຄົນຊິຫາເບິ່ງທ່າອາຫານ ຖ້າອັນຟູດແພນດ້າເຂົາຈະມາສົ່ງອາຫານ. ເບິ່ງບັນຍາກາດຄືຕອນຢູ່ວຽງເລີຍ ບັນຍາກາດບ່ອນທີ່ສາວຕິກເລືອກພັກ ກໍມີໂຕະໃຫ້ນັ່ງຢູ່ນອກນີ້. ສາວຕິກຢືມຖ້ວຍ ສາວຕິກສັ່ງຕຳຫຍັງ ຕຳເຂົ້າປຽກກັບທອດລູກຊີ້ນປາຊັ້ນ. ແຕ່ວ່າອາຫານຢູ່ນີ້ລະແບບ ຢູ່ຫຼວງພະບາງມັນມີແຕ່ຟູດແພນດ້າລະ ກໍມັນບໍ່ໄດ້ມີອີເກັດຄືຢູ່ວຽງຈັນ. ຢູ່ອີເກັດລະມັນມີຫຼາຍຕົວເລືອກຊີ້ນະ. ຢູ່ນີ້ລະຍັງບໍ່ແມ່ນແຕ່ລາຄາ ອາຫານແພງກວ່າຢູ່ວຽງຈັນຫຼາຍ. ຖ້າກິນຢູ່ນີ້ ຜົວລາວໄປຫາໝໍຊັ້ນ ລູກທັງສອງຄົນນອນ. ສາວຕິກສັ່ງ ບໍ່ຮູ້ລູກວ່າຊິສັ່ງອີ່ຫຍັງ. ປົກກະຕິຖ້າວ່າຜົວຢູ່ລະສາວຕິກໄປອັນ ຊື້ຢູ່ຕະຫຼາດນີ້ກໍໄດ້ ເພາະມັນມີທຸກຢ່າງຊີ້ນ. ແຕ່ວ່າລູກກໍນອນ ແລ້ວຜົວບໍ່ຢູ່ ກໍເລີຍບໍ່ຮູ້ຊິຫຍັງ ກໍເລີຍບໍ່ມີທາງເລືອກ ກໍເລີຍສັ່ງ. ແຕ່ວ່າສັ່ງຕຳເຂົ້າປຽກມາ ຕຳເຂົ້າປຽກກັບທອດລູກຊີ້ນວ່າຊັ້ນ. ດົນໆ ຊ້າແທ້ຊ້າວ່າ. ມື້ເຊົ້າຄືກັນ ມື້ເຊົ້າວານນີ້ສາວຕິກສັ່ງອາຫານເຊົ້າ ເພາະວ່າຊ່າງມັກກິນເຂົ້າໜົມວ່າຊີ້ນະ ລູກລາວມັກສັ່ງເຂົ້າ ຂະໜົມຫຍັງ ຂະໜົມຖົ່ວແດງ ຂະໜົມຖົ່ວເຫຼືອງຫຍັງກໍສັ່ງມາ ສັ່ງມາ ດົນ ຊ້າແທ້ຊ້າວ່າ. ແລ້ວແບບເວລາມັນກາຍເວລາຊີ້ນະ ກາຍເວລາດົນ ປົກກະຕິ 25 ນາທີ 30 ກໍຊິກໍໄດ້ລະ. ມື້ນັ້ນຮອດເປັນຊົ່ວໂມງແລ້ວ ເຂົາເຈົ້າໂທມາຫາ ໂທມາຫາ ໂທມາຖາມວ່າ ອາຫານບໍ່ຄົບເດີວ່າຊັ້ນ. ສາວຕິກວ່າ ໂອ້ຍ ບໍ່ເປັນຫຍັງ ເອົາຫຍັງ ມີຂະໜົມຫຍັງ ເອົາຫຍັງມາກໍໄດ້. ແລ້ວມື້ນີ້ເຂົາເອົາມາໃຫ້ບັກຫຼາຍໆ ສາວຕິກອໍເດີປະມານແສນປາຍຊີ້ນະ ເອົາມາໃຫ້ບັກຫຼາຍໆ ແລ້ວແບບບໍ່ເປັນຕາກິນ ແຂງຊິຕາຍຊີ້ນະ ໄດ້ຖິ້ມໝົດ. ວ່າບໍ່ຄືກັນ ຕອນຢູ່ວຽງຈັນລະອີເກັດລະມັນແບບ ມັນມີຕົວເລືອກຫຼາຍຊີ້ ຕອນນີ້ມີແຕ່ຟູດແພນດ້າ ກໍເລີຍວ່າບໍ່ມີຫຍັງຫຼາຍ ມີແຕ່ຄືເກົ່າ. ແຕ່ອາຫານ ຮ້ານອາຫານກໍບໍ່ໄດ້ຫຼາຍ ບໍ່ໄດ້ຫຼາຍ. ແລ້ວກໍສັ່ງກໍມາຮູ້ສຶກວ່າມັນບໍ່ແຊບນະ ບໍ່ແຊບ ບໍ່ຮູ້. ຍາກ ອີກອາທິດໜຶ່ງກໍຊິໄປວຽງແລ້ວ. ກໍຄືເຄວິນເພິ່ນໄປເຈີໝູ່ເພິ່ນ ໝູ່ກັນແບບທີ່ຮູ້ຈັກກັນດົນໆ ຕອນນັ້ນເຂົາເຈົ້າເຮັດເປັນແບນນຳກັນເນຍ ເປັນວົງດົນຕີນຳກັນ. ແລ້ວກໍຄືວົງດົນຕີນຳກັນ ຢູ່ນຳກັນໜ້ອຍດຽວ ແຕ່ປະມານ 3-4 ເດືອນກໍບໍ່ໝັ້ນໃຈ. ແລ້ວມື້ນັ້ນລະທຸກຄົນກໍແຍກຍ້າຍກັນໄປ ໄປມັນ ໄປມີຄອບຄົວຫຍັງໆຊີ້ນະ. ມື້ນີ້ເພິ່ນກໍເລີຍນັດເຈີກັນ. ທຳອິດມີແຜນວ່າຊິໄປນຳກັນທັງສີ່ຄົນ ແຕ່ວ່າລູກລະນອນ ແລ້ວກໍເລີຍສາວຕິກກໍເລີຍ ໂອເຄ ໄປຄົນດຽວຊະ ເພາະວ່າເຮັດຈັ່ງໃດຊິຕື່ນລູກຈັ່ງໃດ. ເພາະວ່າສາວຕິກໄປຍ່າງພູສີມາເດີ ເມື່ອຍຊິຕາຍຈ້ະ ອັນຕ້ອງສົ່ງດາວ ຕ້ອງສົ່ງ ພວກເບິ່ງຊິແຊບບໍ່ ຕຳເຂົ້າປຽກ. ມັນບໍ່ມີອັນເລືອກ ທຳອິດຢາກກິນປີ້ງຈີນ ປີ້ງຈີນ ແຕ່ມັນບໍ່ມີອັນເລືອກໃຫ້ຫຼາຍຊີ້ ປີ້ງຈີນ ຍຳຈີນ. ໄປເລາະຕະຫຼາດມືດກໍໄປເລາະທຸກມື້ລະ ເບື່ອລະເດ້ເນາະ. ກໍສາວຕິກຊິອອກຈາກບ່ອນນີ້ນີ້ປະມານວັນທີ 24 ອອກໄປ ແລ້ວກໍແບບໄປຢູ່ອີກໂຮງແຮມໜຶ່ງ ອີກເຮືອນພັກໜຶ່ງ ເພາະວ່າສາວຕິກຈອງອັນນີ້ມັນຄືວ່າຫັ້ນແຫຼະ ທຳອິດວ່າມີແຜນວ່າຊິຢູ່ບ້ານ 2 ອາທິດ ແລ້ວແບບໄດ້ອອກຈາກບ້ານມາກະທັນຫັນຊີ້ ແລ້ວກໍເລີຍໄດ້ຈອງເຮືອນພັກໂຕນີ້ຢູ່ ວ່າຊິຢູ່ຫຼວງພະບາງປະມານ 1 ອາທິດ ວ່າຊັ້ນ ຊິຢູ່ບ້ານພໍ່ແມ່ແບບ ຢູ່ບ້ານພໍ່ແມ່ 2 ອາທິດ ແຕ່ວ່າອາຍຸອາຍະ ກໍແບບນີ້ກໍຍັງຍ້າຍໄປ ຍ້າຍໄປເຮືອນພັກອັນອີ່ຫຍັງວະ ບ່ອນໃໝ່ ແລ້ວອາທິດໜ້າຊິຍ້າຍໄປຢູ່ບ້ານວຽງແກ້ວ ວ່າຊັ້ນ ວຽງແກ້ວ ວຽງແກ້ວກໍໜ້າຈະຢູ່ໃກ້ໆວຽງຄຳຫັ້ນແຫຼະເນາະ. ຍຸງ ຕົບຍຸງນີ້ ຄັນ ຄັນວ່າ ຢູ່ມິດ ມິດຈີ່ຫຼີດີ ນີ້ກໍມິດຈີ່ຫຼີຢູ່ນີ້ນະ ມິດ ກໍຢູ່ໃຜຢູ່ມັນຊິມິດ ຖືວ່າມິດງຽບຫຼາຍ. ສາວຕິກຊິຍາກເວລາຍ້າຍໄປພຸ້ນບໍ່ທຸກຄົນ ແບບຖ້າຢູ່ນີ້ແລ້ວກໍຢູ່ນີ້ເລີຍ ແຕ່ບັນຫາຄືວ່າອັນຍົກເລີກບໍ່ໄດ້ ແລ້ວເຮົາຈ່າຍເງິນກ່ອນຊີ້ ແລ້ວກໍເລີຍວ່າບໍ່ຮູ້ບ່ອນມັນຍົກເລີກບໍ່ໄດ້ ຖ້າເຮົາບໍ່ໄປກໍຄືເຮົາເສຍເງິນຊີ້ນະ. ສາວຕິກແບບວ່າຈອງແບບ 1 ອາທິດຈັ່ງຊີ້ນະ ວຸ່ນວາຍ ແຕ່ວ່າກໍຄືລະເປັນການມາທ່ຽວແບບໃນຮອບ 7 ປີທີ່ແບບວ່າອີ່ຫຍັງອາຍຸອາຍະຊີ້ນະ ມັນກໍເລີຍວ່າມັນອີ່ຫຍັງກໍບໍ່ເປັນດັ່ງໃຈ ເພາະວ່າເຮົາກໍ ອີ່ຫຍັງເຮົາກໍວາງແຜນບໍ່ໄດ້ອີ່ຫຍັງຊີ້ນະທຸກຄົນເນາະ. ຫັ້ນແຫຼະ ຕອນນີ້ຢາກກັບບ້ານ ຢາກກັບບ້ານແລ້ວ ຢາກໄປເຮັດວຽກ ແລ້ວຢາກໃຫ້ລູກໄປໂຮງຮຽນ ຢາກໃຊ້ຊີວິດທຳມະດາລະ. ມື້ເຊົ້າລະໄປຍ່າງພູສີທຳອິດ ລູກທັງສອງຄົນນອນຕັ້ງແຕ່ 6 ໂມງ ຊ້າໆ ອາຫານຕອນຢູ່ວຽງຈັນລະແບບຫຼັບປັບປິບໄດ້ຊີ້ນະ ແບບມັນຕົງເວລາເປະ ແຕ່ມາຢູ່ນີ້ລະວ່າບໍ່ຮູ້ເປັນຫຍັງ ເປັນນຳລະບົບ ຫຼືວ່າເປັນນຳອິນເຕີເນັດເນາະ. ແຕ່ປົກກະຕິເຂົາບອກວ່າ 20 ນາທີ 30 ນາທີ ແລ້ວກໍກິນໄປຮອດ 1 ຊົ່ວໂມງພຸ້ນ. ກໍຄືວ່າມາເຊົ່າຢູ່ບ່ອນນີ້ ເພາະວ່າມັນຢູ່ໃກ້ໆຕະຫຼາດນະທຸກຄົນ ງ່າຍ ຖ້າແບບ ຖ້າບໍ່ຈຳເປັນແທ້ໆກໍບໍ່ສັ່ງວ່າຊັ້ນນະ. ແຕ່ມັນກໍຂາດນະ ມີແຕ່ຢາກນອນກັບຢາກນອນ. ມື້ວານນີ້ກັບມື້ຊືນ ມື້ວານນີ້ກັບມື້ຊືນ ອັນ ໜາວ ຢູ່ຫຼວງພະບາງໜາວແບບແປກຂະໜາດ ໜາວແບບເຢັນ ຕັ້ງແຕ່ມື້ສາວຕິກມານະ ແບບເປັນຟ້າບົດຫຍັງຊີ້ ແລ້ວກະ ແລ້ວມື້ວານນີ້ກັບມື້ຊືນລະມັນເຢັນຈັ່ງຊີ້ນະ ເຢັນ. ປະຕູປິດແລ້ວ. ໂອ້ຍ ນີ້ເປັນບ້ານປາຂາດ. ມື້ວານນີ້ໄປກິນເບຍກັບອັນຫົວໜ້າເກົ່າ ເບຍກັບໝູ່ທີ່ບ່ອນທີ່ສາວຕິກເຮັດວຽກນະທຸກຄົນເດີ. ທຸກຄົນເມົາເບິດ ກັບຜູ້ຍິງສາມຄົນ ກິນນຳກັນສາມຄົນ ທຳອິດແລ້ວບັດນັ້ນນະ ມີຄົນໜຶ່ງມາແຈມ ກໍຄືວ່າສີ່ຄົນ ໝົດເບຍ 16 ແກ້ວ ບໍ່ແມ່ນ 16 ລັງ 16 ແກ້ວ. ເມົາ ອັນແບບ ອັນນ້ອງສາວນະ ນ້ອງສາວນະ ອັນລູກຫົວໜ້າເກົ່າລະໄປກ່ອນໝູ່ເລີຍ ໄປກ່ອນໝູ່ ຮາກ ແລ້ວກໍໄປນອນ. ແຕ່ວ່າສາວຕິກຖືວ່າຄໍແຂງ ຄໍແຂງທີ່ສຸດ. ເຂົາເກັ່ງ ແຕ່ບໍ່ແມ່ນເກັ່ງນະ ມັນກຳລັງມຶນໆ ແລ້ວເວລາກັບມານອນແລ້ວ ປະມານອັນຕອນເຊົ້າລະ ຕອນເຊົ້າລະມັນແບບ ມັນເປັນອຶກໆອັກໆ ມັນເປັນແບບອັນມີອີ່ຫຍັງຢູ່ໃນຄໍລະ ຢາກຮາກກໍຮາກບໍ່ອອກຈັ່ງຊີ້ນະ. ເຂົາເຈົ້າເອີ້ນວ່າເມົາຄ້າງແມ່ນບໍ່? ສະບາຍດີ ນັ່ງນີ້ບໍ່ມີໃຜ ມື້ອື່ນຊິຊັກເຄື່ອງນີ້. ມື້ເຊົ້າໄປ ມື້ເຊົ້າກໍພາລູກໄປສະຜົມ ສະຜົມກັນນຳກັນທັງສາມຄົນ. ຫຼວງພະບາງຖືວ່າບໍ່ມີຫຍັງປ່ຽນຫຼາຍ ທຸກຄົນແບບຄຶກຄື້ນ. ຢູ່ວຽງຈັນກໍຍັງວ່າແບບ ວຽງຈັນແບບມັນອັນທຸກຢ່າງ ວຽງຈັນແບບນັບຖອຍຫຼັງຈັ່ງຊີ້ທຸກຄົນ. ແຕ່ຫຼວງພະບາງນີ້ຍັງແບບທຸກຢ່າງນັ້ນຄືເກົ່າຢູ່ ຍັງຄຶກຄື້ນ ຍັງມີນັກທ່ອງທ່ຽວຢູ່ຊີ້ນະ. ແຕ່ກໍເວົ້າບໍ່ໄດ້ວ່າເປັນເພາະວ່າສາວຕິກຢູ່ບ່ອນຄົນທ່ອງທ່ຽວຊີ້ກໍບໍ່ຮູ້. ແຕ່ວ່າມີຄົນຄຶກຄື້ນຕະຫຼອດ ບໍ່ວ່າຊິເປັນແຄມຂອງມາ. ມື້ນີ້ລະສາວຕິກໄປພຸ້ນ ພາລູກໄປທ່ຽວສວນລ້ານຊ້າງ ຄິດເພາະວ່າຟັງຊື່ຄືແຕ່ຊິອະລັງການຈັ່ງຊີ້ນະ. ໄປກໍໂອເຄ ແບບໄປກໍແບບເປັນສວນເປັນພາກ ລະບັກໃຫຍ່ໆ ລະສາວຕິກກໍເບິ່ງ ອ້າວ ເບິ່ງໄປເບິ່ງມາ ມັນບໍ່ເປີດ. ມີ ໂອເຄ ມີສວນໃຫ້ເດັກຫຼິ້ນຢູ່ ມີອີ່ຫຍັງວະ ມີໂຕະໂປກອງ ມີອີ່ຫຍັງວະ ພາສາລາວ ມີອັນສະໄລເດີ ມີອັນຫຍັງ ຊິງຊາ ແຕ່ວ່າເຂົາເຈົ້າບໍ່ເປີດເທື່ອ. ໄປມື້ເຊົ້າກໍຄືແບບຄືບ້ານຮ້າງຊີ້ ໄປຊອກກິນ ກິນເຝີກໍບໍ່ໄດ້ກິນ. ສາວຕິກ ມື້ເຊົ້າສາວຕິກກິນຕຳອັນ ຕຳລວມທະເລ. ທຸກຄົນຮູ້ບໍ່ລາຄາເທົ່າໃດ? ຕຳລວມທະເລສາວຕິກກິນມື້ເຊົ້າ ຍຸງ ບໍ່ແມ່ນ 100,000 ກັບອັນເທົ່າໃດ 80 ຄືຢູ່ວຽງຈັນເປະ ເພາະວ່າມັນແພງ ແຕ່ກໍຢາກກິນຊີ້ ແຕ່ບໍ່ແຊບ ບໍ່ແຊບ. ທັງກິນແລ້ວທັງຍິ້ມແດ່ ອັນຍິ້ມແບບບໍ່ຢາກເຮັດແບບນັ້ນ. ສາວຕິກ ແລ້ວຜົວຖາມແຊບບໍ່? ສາວຕິກວ່າ ຜົວຖາມສາວຕິກເປັນພາສາລາວ ສາວຕິກຕອບເລີຍວ່າບໍ່ຢາກເຂົ້າຫູ ບໍ່ແຊບ ແຕ່ວ່າໜ້າຍິ້ມ ແຕ່ບໍ່ແຊບ ແຕ່ວ່າເສຍດາຍເງິນຈັ່ງຊີ້ນະ ມັນເປັນຊີຟູດ ບໍ່ແຊບທີ່ສຸດລະ. ແຕ່ວ່າດີໃຈມາຢູ່ນີ້ລະລູກສາວຕິກ ຮູ້ບໍ່? ຕອນທີ່ຢູ່ບ້ານອັນພໍ່ເຖົ້າແມ່ເຖົ້າລະລູກບໍ່ໄດ້ກິນ ບໍ່ແມ່ນວ່າບໍ່ໄດ້ກິນລະລູກກໍກິນ ກິນນົມ ກິນຂະໜົມ ກິນເຂົ້າໜຽວຊີ້ໜ້ອຍໜຶ່ງ ແຕ່ວ່າມັນກໍ ມັນບໍ່ແມ່ນກິນຊີ້ ແມ່ນກິນຄຳໜຶ່ງກໍແລ້ວ. ໂດຍສະເພາະເປັນລູກຊາຍ ຫຍັງກໍຫິ ເອົາມານົມເບິ່ງ ຫຍັງກໍຊີ້ນະ ບໍ່ກິນ. ສ່ວນຫຼາຍກໍກິນແຕ່ຊີ້ນສະຫວັນ ແຕ່ກໍບໍ່ກິນຫຼາຍ. ເຈັດມື້ທີ່ສາວຕິກໄປຢູ່ບ້ານອັນພໍ່ເຖົ້າແມ່ເຖົ້າທຸກຄົນ ກໍຄືລູກສາວຕິກເສຍກິໂລ. ແລ້ວມື້ນັ້ນປຸບທີ່ສາວຕິກມາຮອດອັນ ມາຮອດຫຼວງພະບາງ ມາຮອດຫຼວງພະບາງປຸບ ແລ້ວສາວຕິກໄປຮ້ານເກົ່າບ່ອນທີ່ສາວຕິກເຮັດວຽກ ແລ້ວສາວຕິກກໍສັ່ງພິຊຊາໃຫ້ລູກ ສັ່ງພິຊຊາໃຫ້ລູກ. ເຄວິນເພິ່ນກໍສັ່ງອາຫານແບບອັນເປັນເບຣກຟາສ ເປັນຂອງຝຣັ່ງຊີ້ນະ ເປັນຫຍັງ ຄົວຊອງ ອີ່ຫຍັງ ຫຍັງ ກາເຟ. ເຄວິນເພິ່ນກໍ ອໍ ນັ້ນແຫຼະ ດີໃຈ. ກໍຄືວ່າຄົນແບບ ມັນໄປຢູ່ບ້ານນອກແລ້ວທຸກຄົນ ມັນບໍ່ມີອາຫານ ກໍຄືເຂົ້າ ແລ້ວກໍເລີຍມາເຈີແລ້ວ ໂອ້ຍ ສະຫວັນ. ລູກທັງສອງຄົນຄືກັນ ສາວຕິກສັ່ງພິຊຊາກິນ ກິນບັກດີໆ ກໍເປັນຕາດູຕົນເຂົາເດັກນ້ອຍ. ແລ້ວບັດນີ້ລະມີແຕ່ຂະໜົມ ຂະໜົມຫຍັງກໍໄປເອົາຂະໜົມ ຂະໜົມໝົດ ມື້ໃດກໍກິນແຕ່ຂະໜົມຈັ່ງຊີ້ນະ. ກໍເລີຍຮູ້ສຶກວ່າມັນແບບ ມັນເສຍກິໂລຈັ່ງຊີ້ນະ. ຖ້າຢູ່ອີກ 2 ອາທິດໜ້າຈະແບບ ຢ້ານລູກຊິປ່ວຍຈັ່ງຊີ້ນະ. ມິດຈີຫຼີທຸກຄົນ ບ່ອນນີ້ກໍຖືວ່າໂອເຄ ເປັນແບບມິດຈັ່ງຊີ້ນະ ແບບນີ້ລະ. ມາ ເຮົາມາທ່ຽວ ເຮົາຢາກພັກຜ່ອນຈັ່ງຊີ້ນະ. ສ່ວນຫຼາຍສາວຕິກບໍ່ມີຫຍັງດອກ ຖ້າສາວຕິກມີແຕ່ຢາກນອນນະທຸກຄົນ ມາພັກຜ່ອນກໍຄືຢາກນອນ. ຄຳວ່າພັກຜ່ອນຂອງສາວຕິກກໍຄືແບບ ສັ່ງອາຫານຄືຢູ່ວຽງຈັນລະ ຢູ່ວຽງຈັນລະ ປາກເຟເປັນສຸດຍອດ ເປັນເພີເຟັກ ເປັນແບບອາຫານ ສັ່ງອາຫານມາກິນກໍແຊບ ແລ້ວກໍກິນແລ້ວກໍພັກຜ່ອນຈັ່ງຊີ້ນະ. ກໍບໍ່ຢາກເວົ້າວ່າເພາະວ່າມີລູກແລ້ວບໍ່ຢາກໄປໃສຊີ້ ບໍ່ແມ່ນ ກໍເຮົາໄປເປັນແມ່ແລ້ວທຳມະດາຊີ້. ແຕ່ວ່າ ວາກອງຂອງສາວຕິກລະທີ່ມັກກໍຄືແບບກິນອາຫານທີ່ມັກ ກິນອາຫານ ວ່າອາຫານທີ່ມັກແລ້ວກໍກິນ ແລ້ວກໍກຳລັງຫິວ ກິນອາຫານທີ່ມັກແລ້ວກໍນອນ. ກໍມີແຕ່ເທົ່ານີ້ ເປັນຕຳເຂົ້າປຽກ ມັນຊິເປັນຕາກິນ. ແລ້ວຖົ່ວກໍຂີ້ໜຽວເດ້ວ່າຢູ່ນີ້ ເອົ້າ ແລ້ວປົກກະຕິລະຕອນສັ່ງອີ່ຫຍັງລະ ຕອນຢູ່ວຽງຈັນລະ ມັນອີ່ຫຍັງວະ ໄມ້ຖູລະເຂົາໃຫ້ຕະຫຼອດ ແຕ່ດຽວນີ້ລະສັ່ງສອງສາມເທື່ອລະ ໄມ້ຖູບໍ່ເຄີຍໃຫ້. ຂີ້ຖີ່ ຂີ້ຖີ່ນະ ກິນໄດ້ບໍ່? ອັນນີ້ນະເປັນທອດລູກຊີ້ນປາ. ຫຼາຍແທ້ ເພາະວ່າເຫັນຢູ່ຮູບມີຮອດດອກກັບລູກຊີ້ນປົນກັນແທ້. ບໍ່ມັກ ຖ້າຄົນມັກກໍໜ້າຈະແຊບ ແຕ່ບໍ່ມັກກໍເລີຍບໍ່ແຊບ. ເບິ່ງລູກສາວກິນຊິມັກ ຕຳເຂົ້າປຽກ. ເຫັນບໍ່? ຕຳເຂົ້າປຽກມັນຄືແຕ່ນ້ຳດຳໆ. ອັນນີ້ເປັນນ້ຳລູກຊີ້ນ ລູກຊີ້ນ ເຫັນບໍ່? ຢາກໃຫ້ທຸກຄົນເຫັນນຳກັນ. ໄມ້ຖູ ບໍ່ມີໄມ້ຖູ. ເມື່ອວານນີ້ ອັນ ສາວຕິກໄປສັ່ງຫຍັງ ເຂົາເຈົ້າໃຫ້ໄມ້ຖູມາສອງໄມ້ ເມື່ອວານນີ້ໄປຊື້ຢູ່ຕະຫຼາດມືດ ເອົາໄວ້ວ່າຊິເອົາໄວ້ກິນ ແລ້ວລູກສາວລາວເອົາໄປຈິກຫຼິ້ນ ບໍ່ມີໄມ້ຖູກໍກິນຕາມຕາຍຊີ້ລະ ກິນຕາມມີຕາມເກີດ. ໂອເຄຢູ່ ແຊບຢູ່ດອກ. ບໍ່ເຫັນເນາະ ຕຳເຂົ້າປຽກຫັ້ນນະ. ເມື່ອວານນີ້ກິນເບຍ ກິນຕຳໝີ່ຂາວ. ກິນເຂົ້າກ່ອນ ເອົາເບິ່ງ ຕຳເຂົ້າປຽກຫັ້ນນະ ບັກຫຼາຍໆ.